ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ຕອນນີ້ກໍເດີນທາງມາຮອດອັນໂຄລາດແລ້ວພີ່ນ້ອງ, ແຕ່ວ່າແວະຫຼິ້ນນຳເອື້ອຍເດີພີ່ນ້ອງ. ເອື້ອຍເພິ່ນຢູ່ໂຄລາດ. ນີ້ກໍເປັນຄັ້ງທີສອງພີ່ນ້ອງທີ່ໄດ້ເຈີພີ່ນ້ອງ, ທີ່ໄດ້ເຈີກັບເອື້ອຍເພິ່ນພີ່ນ້ອງ. ຄັ້ງທຳອິດກະເຈີກັນຢູ່ຕອນຢູ່ນະຄອນພະນົມຕອນນັ້ນພີ່ນ້ອງ. ຊ່ວງນັ້ນເພິ່ນໄປທ່ຽວລາວ ເພິ່ນກໍເລີຍແວະຫາພີ່ນ້ອງຢູ່ນະຄອນພະນົມ. ຊ່ວງນັ້ນກະແມ່ບຸນປ່ວຍຢູ່ໂຮງບານເນາະພີ່ນ້ອງເນາະ, ກະເຈີເອື້ອຍເພິ່ນຄັ້ງທຳອິດພີ່ນ້ອງ. ແລ້ວກໍມາແວະຫາເອື້ອຍເພິ່ນ ມາຫຼິ້ນນຳເອື້ອຍເພິ່ນຢູ່ໂຄລາດອີກຄັ້ງທີສອງ, ເຈີກັນອີກພີ່ນ້ອງ ເທື່ອທີສອງເນາະ. ແຕ່ວ່າໃຫ້ເຫັນແຕ່ໜ້າອົ້ນນີ້ແຫຼະພີ່ນ້ອງ, ບໍ່ໃຫ້ເຫັນເອື້ອຍເພິ່ນດອກວ່າເພິ່ນເປັນໃຜເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງພາເລາະທ່ຽວເລາະເບິ່ງພີ່ນ້ອງ ສະຖານທີ່ບ່ອນເຮົາຊິມາຫຼິ້ນມາຫຍັງກັນນີ້ແຫຼະເນາະພີ່ນ້ອງເນາະ. ເລາະເມືອງໂຄລາດພີ່ນ້ອງເອີຍ, ແຕ່ກໍຊິຢູ່ໂຊນທາງນອກໆມາເພິ່ນວ່າ. ຂອບອົກຂອບໃຈເພິ່ນພີ່ນ້ອງ, ເພິ່ນກໍຕ້ອນຮັບຢ່າງດີພີ່ນ້ອງເອີຍ. ເອື້ອຍອົ້ນກັບເອື້ອຍມົນ ອ້າຍເພັດເພິ່ນກະໄລ່ຫຼັງກັນມາເດີພີ່ນ້ອງເດີ. ອົ້ນນະນັ່ງລົດກັບເອື້ອຍເພິ່ນ. ປວດຫົວເຮົານະ ເຈັບຫົວ. ເອື້ອຍເພິ່ນກໍພາມາແວະກິນສົ້ມຕຳຮ້ານເພື່ອນເພິ່ນເດີພີ່ນ້ອງເດີ, ລິມທາງພີ່ນ້ອງ. ຕອນນີ້ເພິ່ນກຳລັງສັ່ງ. ກິນສົ້ມຕຳ. ເອື້ອຍເພິ່ນສັ່ງອີ່ຫຍັງກໍ ຕຳເຂົ້າໂພດກັບ ຕຳເຂົ້າໂພດໃສ່ໄຂ່ເຄັມ ແລ້ວກໍຕຳປາ. ອົ້ນຊິຕຳຫຍັງເຈົ້າ? ຕຳເຂົ້າປຸ້ນບໍ? ຕຳຫຍັງ? ຕຳເຂົ້າປຸ້ນແຫຼະເນາະ. ຕຳຊົ່ວ. ຕຳຊົ່ວບໍ? ຕຳເຂົ້າປຸ້ນເອົາ. ຕຳຊົ່ວ ຕຳມົ້ວ ຕຳໄປທົ່ວ ເຂົ້າທ່າດີ. ຕຳປາລະເດ້ ສາມີຕຳປາກໍສັບຕຳຊົ່ວແຫຼະ. ອ້າຍເພັດກໍຢູ່ກັບນ້ອງມານາຢູ່ລົດພີ່ນ້ອງ. ຢ່າງໜຶ່ງສອງຢ່າງກໍພໍແລ້ວ. ນັ່ງຫຼິ້ນນະພີ່ນ້ອງເອີຍ, ຮ້ານອັນທີ່ເພິ່ນຂາຍຂອງກັນລິມທາງ ຮ້ານໝູ່ເພິ່ນນະເນາະ, ຂາຍໄກ່ຍ່າງ ສົ້ມຕຳພີ່ນ້ອງ, ຂາຍດີພີ່ເພິ່ນວ່າ. ເດີນທາງ ໜ້າຈະເດີນທາງຕອນແລງໆ ພີ່ນ້ອງເດີ ເດີນທາງ. ອັນນີ້ຕຳເຂົ້າໂພດໃສ່ໄຂ່ເຄັມ ຜັກກັບ ຂຽບໝູ ກັບພີ່ມົນ ຄົນສວຍ. ສະຫວັດດີຄ່ະ. ເປັນແນວມົນແຊບບໍ່? ແຊບເດ້ ແຊບເດ້ ອົດເອີຍ. หอยดองยำอร่อยนะ ຕຳປາ. ມັນຢາກກິນຫອຍດອງ. ຕຳປາບໍ່ ນີ້ເຂົາເອີ້ນຕຳປາ. ຕຳປາຫອຍດອງ. ຕຳປ່າຕຳດົງ ກິນຢູ່ໃນປ່າພຸ້ນ. ອາເມຊອນບໍ? ເຜັດ ເຜັດ ເຜັດ. ຕຳປ່າ ກິນຢູ່ປ່າພີ່ນ້ອງ. ປ່າຄັກເນີ້ຍ ປ່າຄັກປ່າເນີ້ຍ. ເມີ ເມີ ກ້ອງໜ້າເມີ. ປ່າມະຍົມ. ປ່າຂ່າ. ປ່າມະຍົມຈ້າ. ອຸ້ຍ ມະຍົມເລີ່ມເຍອະແລ້ວ. ເພິ່ນກໍໄດ້ຕຳຕົວນີ້ອີກ ບໍ່ໄດ້ຊື້ ລາວນະບໍ່ໄດ້ຊື້ວັດຖຸດິບນະ ມີມາ. ສົ້ມຕຳກໍກິນແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ເອື້ອຍເພິ່ນຍັງໄປຮັບເອົາລູກເດີພີ່ນ້ອງເດີ ແລ້ວກະເອື້ອຍເພິ່ນມາແລ້ວກໍຊິບອກເພິ່ນເດີນທາງກັບພີ່ນ້ອງ ເດີນກັບໄປມຸກດາຫານເດີພີ່ນ້ອງເດີ. ກັບໄປອັນຫາເຂົາອັນມົນ. ເອື້ອຍເພິ່ນຍັງໄປຮັບເອົາລູກ ແລ້ວກໍຊິບອກເພິ່ນ ແລ້ວກໍຊິກັບພີ່ນ້ອງເອີຍ. ຂອບອົກຂອບໃຈເອື້ອຍເພິ່ນຫຼາຍໆ ເພິ່ນພາມາລ້ຽງຕຳພີ່ນ້ອງເອີຍ. ຕຳອີ່ຫຍັງ ຕຳປ່າ ແລ້ວກໍຕຳໝາກຫຸ່ງ ແລ້ວກໍຕຳອີ່ຫຍັງພີ່ນ້ອງ ຕຳມັນເຂົ້າໂພດໃສ່ໄຂ່ເຄັມພີ່ນ້ອງ. ເດີນທາງກັບມຸກດາຫານເດີພີ່ນ້ອງເດີ. ເພາະວ່າຕອນນີ້ກໍເພື່ອຮອດພຸ້ນ ມັນກໍຊິອັນນັ້ນເນາະພີ່ນ້ອງເນາະ. ເຮົາຕ້ອງໄດ້ ບາງທີກໍບໍ່ຮອດດອກພີ່ນ້ອງ ມຸກດາຫານ ບາງທີເຮົາໄດ້ແວະນອນຫັ້ນ ວ່າຫັ້ນວ່ານີ້ພີ່ນ້ອງ ບາງທີກໍຮອດມຸກເນາະພີ່ນ້ອງເນາະ. ຖ້າເອື້ອຍເພິ່ນມາກ່ອນພີ່ນ້ອງ ແລ້ວຊິບອກເອື້ອຍເພິ່ນ ຂອບເອື້ອຍເພິ່ນ ແລ້ວກໍເດີນທາງກັບ. ກໍມີນະພີ່ນ້ອງເນາະ FC ເພິ່ນຄອມເມັນເລື່ອງທີ່ອຸ່ນໄຫ້ມື້ເຊົ້ານີ້ເນາະພີ່ນ້ອງ. ເພິ່ນວ່າລູກສອງຄົນແລ້ວ ໃຫຍ່ຮາວຄວາຍລະໄຫ້ ກະໄຫ້ເນາະ ເພິ່ນເວົ້າໃສ່ອຸ່ນເນາະພີ່ນ້ອງເນາະ. ແມ່ນ ເພິ່ນບໍ່ໄດ້ມາເປັນອຸ່ນນະ ເພິ່ນບໍ່ຮູ້ຈັກເນາະພີ່ນ້ອງເນາະ. ລອງໃຫ້ເພິ່ນມາເປັນອຸ່ນ ແລ້ວເພິ່ນຈະຮູ້ສຶກ ແລ້ວເພິ່ນຊິຮູ້ຈັກ. ບາງທີເພິ່ນບໍ່ໄດ້ມາເປັນອຸ່ນ ເພິ່ນກໍບໍ່ຮູ້ດອກພີ່ນ້ອງ ວ່າອຸ່ນນະຄິດອີ່ຫຍັງແດ່ ເປັນອີ່ຫຍັງແດ່ ມີອີ່ຫຍັງແດ່ເນາະພີ່ນ້ອງເນາະ. ຄອມເມັນພີ່ນ້ອງ ເພາະວ່າຂ້ອຍນະ ເລື່ອງເຂັ້ມແຂງຂ້ອຍກໍເຂັ້ມແຂງຢູ່ດອກ ແຕ່ບາງເລື່ອງບາງຢ່າງມັນກະເຂັ້ມແຂງບໍ່ໄດ້ພີ່ນ້ອງເອີຍ. ອັນນີ້ບາງສິ່ງບາງຢ່າງຂ້ອຍກໍພະຍາຍາມເຂັ້ມແຂງ. ການທີ່ເຂັ້ມແຂງມັນກໍຊິບໍ່ແມ່ນວ່າຊິເຂັ້ມແຂງໄດ້ຕະຫຼອດເວລາ ມັນກໍມີບ່ອນທີ່ວ່າເຮົາເຂັ້ມແຂງບໍ່ໄດ້ຈັ່ງຊີ້ນະ. ບາງທີອຸ່ນກະມີບັນຫາ ຂ້ອຍອຸກໃຈຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ຢາກໃຫ້ເຂົ້າໃຈພີ່ນ້ອງ ສິ່ງທີ່ອຸ່ນໄຫ້ອອກມາ ມັນມີຫຼາຍສິ່ງຫຼາຍຢ່າງ. ຖ້າຢູ່ລົດ ຖ້າຢູ່ລົດ ລໍພີ່ເຂົາກັບມາກ່ອນເດີ. ນີ້ເອື້ອຍເພິ່ນມາແລ້ວພີ່ນ້ອງ. ຕອນນີ້ກໍເດີນທາງພີ່ນ້ອງເອີຍ ເດີນທາງແລ້ວເດີພີ່ນ້ອງເດີ. ຫຼັງຈາກທີ່ບອກເອື້ອຍເພິ່ນແລ້ວຮຽບຮ້ອຍເນາະ ທີແລກເພິ່ນກໍໃຫ້ຢູ່ຫຼິ້ນຕອນເຢັນໆ ຢູ່ເດີນທາງພີ່ນ້ອງ ຢູ່ກິນເຂົ້າກິນນ້ຳນຳ ເພິ່ນກໍບໍ່ໄດ້ຢູ່ເດີພີ່ນ້ອງເດີ ເພາະວ່າຟ້າວ ເພາະວ່າເຮົານັດກັບອັນ ອີ່ຫຍັງ ເຈົ້າຂອງງານຫັ້ນນະພີ່ນ້ອງ ທີ່ບ່ອນເຮົາຈະໄປທຳນະພີ່ນ້ອງ ຢ້ານຄັນຊິອັນນັ້ນ ພັດມື້ອື່ນຢ້ານມັນບໍ່ທັນ ເພິ່ນນັດຕອນທ່ຽງນະ. ນັດຕອນທ່ຽງກໍຂອບອົກຂອບໃຈເອື້ອຍເພິ່ນພີ່ນ້ອງ ເອົາກະເປົາໃຫ້ໄດ້ຜູ້ລະສອງໜ່ວຍສາມໜ່ວຍພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆເດີເອື້ອຍເດີ ຂໍໃຫ້ເອື້ອຍໂຊກໝານລ່ຳລວຍກວ່າເກົ່າ ໃຫ້ຊື້ໄດ້ຂາຍໝານ ຂອບອົກຂອບໃຈຫຼາຍໆ. ຕອນນີ້ເຮົາກໍຈອດພັກລົດເດີພີ່ນ້ອງເດີ ຢູ່ໃສກໍອຸ່ນ? ຢູ່ເມືອງພົນຈ້າ. ຢູ່ເມືອງພົນ ຈ້າ. ໝ່ຳ ໝ່ອງເຂົາຂາຍໝ່ຳຫັ້ນລະ. ແຊບບໍ່ອຸ່ນໝ່ຳ? ມັນກໍອອກສົ້ມໆນະ. ເອີເນາະ ຢາກກິນນ້ຳເຢັນໆ ພີ່ນ້ອງເອີຍ. ຢູ່ເມືອງພົນບໍ? ເອີ ເມືອງພົນ ເມືອງພົນ. ສົ້ມຕຳ ລາບ ກ້ອຍ ທີ່ຈອດລົດນີ້ເພິ່ນບອກ. ເພື່ອຊິຮອດພີ່ນ້ອງ ນີ້ລະໄດ້ແວະໄດ້ຈອດຕະຫຼອດ. ໂອ້ ມະຂາມດົກຂະໜາດເລີຍພີ່ນ້ອງເອີຍ ພຸ້ນນະ ງ່າຈົນກອງ. ຮ້ອນ ຮ້ອນແທ້ຮ້ອນວ່າ. ເອົ້າໆ ພີ່ນ້ອງ ຄືຝົນຊິຕົກນີ້ແຫຼະເນາະ. ບ່າວເຕ້ກໍໂທມາ ບ່າວເຕ້ກໍໄດ້ວຽກເຮັດແຫຼະ ໄຄແນ່ພີ່ນ້ອງ. ແຕ່ບ່າວເຕ້ລາວເຮັດວຽກຢູ່ລາວຫາ ໄດ້ເດືອນໜຶ່ງ 4 ລ້ານ 5 ພີ່ນ້ອງ ເປັນເງິນກີບເດີພີ່ນ້ອງເດີ. ຖ້າຕີເປັນເງິນບາດກໍ 4 ລ້ານ 5 ກໍຊິປະມານເທົ່າໃດໂອນ 8000 ເນາະ 7000 ເນາະ 7000. ເອີ ເອີ ບ່ອນປະມານນີ້ລະ 7000 7000 ໝ່ອງ 7000 4 ລ້ານ 5 ເດ້ 7000 ເນາະ ເພາະວ່າ 10,000 ນະ 6 ລ້ານ ອັນນີ້ 4 ລ້ານ 5 ໃນອີກລ້ານກວ່າກໍເຖິງ ປະມານນັ້ນແຫຼະ. ປະມານ 7000 ອີກປະມານ 3000 ບາດກໍຮອດ 10,000 ເນາະ ປະມານ 7000 ກໍມີແຮງດີໃຈພີ່ນ້ອງ. ແຕ່ວ່າ ເພາະວ່າລາວເລີກວຽກມາ ລາວກໍໄດ້ມາຫາລູກຫາເຕົ້າ ໄດ້ເຫັນລູກເຫັນເຕົ້າຫັ້ນນະ ໄດ້ເຫັນອໍໂຕ້ພີ່ນ້ອງ. ແຕ່ສ່ວນອົ້ນກໍຊິຫາຢູ່ພີ້ແຫຼະ ຈົນໄດ້ເຮັດຢູ່ພີ້ພີ່ນ້ອງ. ອົ້ນຈະບໍ່ໄດ້ກັບເດີພີ່ນ້ອງເດີ ອົ້ນຊິສູ້ຕໍ່ໄປ ໄປພີ່ນ້ອງ ຊິສູ້ຊິບືນ ຊິສູ້ຊິອົດຊິທົນພີ່ນ້ອງເອີຍ ສູ້ພີ່ນ້ອງເອີຍ. ມັນບໍ່ແມ່ນຫຍັງດອກພີ່ນ້ອງ ບາງທີອົ້ນກະມີບັນຫາຫຼາຍໆຢ່າງເນາະພີ່ນ້ອງເນາະ ທີ່ມັນ ເຮົາຄິດຫຼາຍວ່າຊີ້ ມັນກົດດັນເຮົາຫຼາຍສິ່ງຫຼາຍຢ່າງ ມັນກະມີນ້ຳຫູນ້ຳຕາບ້າງເນາະພີ່ນ້ອງເນາະ. ບາງທີກະຄິດຫຼາຍ ບາງທີອົ້ນກະຄິດ ບາງທີ ໂອ້ຍ ຄັນວ່າຕາຍແລ້ວໄປເກີດໃໝ່ໄດ້ກະຊິໄປຕາຍພີ່ນ້ອງເອີຍ. ອັນນີ້ຄິດຕາຍແລ້ວ ພັດຈັກຍາມໃດຊິໄດ້ໄປເກີດເນາະພີ່ນ້ອງເນາະ. ເມື່ອຍຫັ້ນນະ ບາງທີມັນເມື່ອຍ ມັນທໍ້ ມັນຖອຍໃນຊີວິດພີ່ນ້ອງ. ໂອເຄເດີພີ່ນ້ອງເດີ ຄລິບນີ້ກະລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າ. ລົດພີ່ນ້ອງຕິດໄຟແດງ ໂອ້ຍ ລົດພີ່ນ້ອງ. ໂອເຄເດີພີ່ນ້ອງເດີ ບາຍບາຍພີ່ນ້ອງ ບາຍບາຍ.